ອາຈານສອນເພິ່ນ ເມດຕາພົມມະວິຫານສີ່ ຜູ້ໃດມີເມດຕາກໍມີບາລະມີ. ເມດຕາພົມມະວິຫານສີ່ນີ້ມີຢູ່ສີ່ຢ່າງ. ເຮົາເກີດມາຮ່ວມໂລກດຽວກັນນີ້ ເພິ່ນເອີ້ນວ່ານານາຈິດຕັງ ຫຼາຍຄົນຫຼາຍຄວາມຄິດ ຫຼາຍຄົນຫຼາຍການກະທຳ ອາດຈະບໍ່ຖືກໃຈກັນໄປເບິດ ອາດຈະມີຮັກ ອາດຈະມີຊັງ ອາດຈະມີກິນແໜງແຄງໃຈກັນ. ສະນັ້ນແລ້ວ ເຮົາເກີດມາຫັນໃຈຮ່ວມໂລກດຽວກັນນີ້ ຕ້ອງມີເມດຕາ. ເມດຕາກໍຄືການອອບເອື້ອອາຣີ ຊ່ວຍເຫຼືອເຊິ່ງກັນແລະກັນ ໃຫ້ອະໄພເຊິ່ງກັນແລະກັນ. ເພິ່ນຈຶ່ງວ່າເມດຕາພົມມະວິຫານສີ່ນີ້ມີຢູ່ສີ່ຢ່າງ ມີເມດຕາ, ກະລຸນາ, ມຸທິຕາ, ອຸເບກຂາ. ເມດຕາແປອອກມາ ເມດຕາຄືຄວາມຮັກໃຄ່ປາດຖະໜາໃຫ້ຜູ້ອື່ນເປັນສຸກ ປາດຖະໜາໃຫ້ຜູ້ອື່ນເປັນສຸກ. ເມດຕາກະລຸນາ ບາດນີ້ຄືຄວາມສົງສານ ຄິດຈະຊ່ວຍໃຫ້ຜູ້ອື່ນພົ້ນທຸກ. ສົງສານເດ້ ເຈົ້າສະມາທຸກມາຍາກແທ້ ສົງສານເດ້ ເຈົ້າສະມາເຈັບມາປວດແທ້ ສົງສານເດ້ ໝາແມວໂຕນີ້ສະມາຂາແຂ້ງຂາຫັກ ສະມາໄປບໍ່ໄດ້ມາບໍ່ເປັນ. ອັນນີ້ຄືຄວາມເມດຕາສົງສານ. ມຸທິຕາ ບາດນີ້ ຄຳວ່າມຸທິຕາ ບາດນີ້ຄືຄວາມຍິນດີເມື່ອຜູ້ອື່ນໄດ້ດີ. ເຫັນຜູ້ອື່ນໄດ້ດີກໍສາທຸ ຍໍມືນຳ ໂອ້ຍ ສາທຸເດີ ເຈົ້າໄດ້ເຮັດບຸນເຮັດກຸສົນ ຂ້ອຍບໍ່ມີໂອກາດໄດ້ໄປ ຂ້ອຍສາທຸຍິນດີນຳເຈົ້າເດີ ເຈົ້າໄດ້ສ້າງນ້ຳກະທຳບຸນ ຫຼືວ່າຍິນດີນຳຜູ້ອື່ນທີ່ເຂົາປະສົບຜົນສຳເລັດ. ເຊັ່ນຕົວຢ່າງວ່າຮຽນຈົບບໍ ຫຼືວ່າໄດ້ຮັບຕຳແໜ່ງ ຊື້ລົດເຮັດເຮືອນແລ້ວ ຊື້ດິນຊື້ດອນ. ເຮົາຝຶກໃຈຂອງຕົວເອງໃຫ້ຍິນດີນຳຜູ້ອື່ນ. ຄັນເຮົາແອບຍິນດີນຳຜູ້ອື່ນ ຝຶກແອບຍິນດີໃນຜູ້ອື່ນແລ້ວ ຄວາມອິດສາລິດສະຫຍາມັນກໍຈະດັບໄປເດ້ບັດນີ້. ເຫັນຜູ້ອື່ນໄດ້ດີນີ້ ເຮົາກໍມີແຕ່ ໂອ້ ສາທຸ ໃຈດີເດ້ ເຮົາສາທຸຊື່ໆນຳເຂົານີ້ ດີໃຈເດ້. ຄັນເຮົາບໍ່ດີໃຈ ໂອ້ຍ ອິດສາເດ້ ເຂົາໄດ້ດິນໄດ້ດອນຫຼາຍເດ້ ໄດ້ເຮືອນໄດ້ຊານ ໄດ້ອັນນັ້ນອັນນີ້ ຮັ່ງມີກວ່າເຮົາ ເຮົາຄືບໍ່ເປັນຄືເຂົາ. ເອົາ ມັນເກີດຄວາມສົມທຽບຂຶ້ນມາ.